ໃນວັນທີ 26 ສິງຫາ 2026 ນີ້ ທີ່ນະຄອນຫຼວງວຽງຈັນ, ທ່ານພົນຕີ ວັນທອງ ບຸດຕະວົງ ຮອງຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ ພ້ອມດ້ວຍຄະນະ ໄດ້ໃຫ້ກຽດຕ້ອນຮັບການມາຢ້ຽມຢາມຂອງທ່ານພົນໂທ ວິລະຍຸດ ລັກສິນ ຜູ້ບັນຊາການແມ່ທັບພາກ 2 ກອງທັບລາຊະອານາຈັກໄທ ພ້ອມດ້ວຍຄະນະ ໃນໂອກາດທີ່ຄະນະຜູ້ແທນກອງທັບລາຊະອານາຈັກໄທ ເດີນທາງມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ ໃນລະຫວ່າງວັນທີ 26 ຫາ 28 ສິງຫາ 2026. ໃນໂອກາດອັນມີຄວາມໝາຍສຳຄັນນີ້, ທັງສອງຝ່າຍໄດ້ຮ່ວມກັນຈັດກອງປະຊຸມພົບປະສອງຝ່າຍ ເພື່ອແລກປ່ຽນບົດຮຽນ ແລະ ປຶກສາຫາລືວຽກງານທີ່ສຳຄັນຮ່ວມກັນ. ທ່ານພົນຕີ ວັນທອງ ບຸດຕະວົງ ໄດ້ກ່າວສະແດງຄວາມຕ້ອນຮັບ ແລະ ຕີລາຄາສູງວ່າ ການພົບປະໃນຄັ້ງນີ້ຖືເປັນການປະກອບສ່ວນອັນສຳຄັນຍິ່ງ ໃນການເສີມຂະຫຍາຍມູນເຊື້ອການພົວພັນຮ່ວມມືອັນດີງາມ ລະຫວ່າງສອງກອງທັບລາວ-ໄທ ທີ່ມີມາຢ່າງຍາວນານ. ກອງປະຊຸມໄດ້ຮ່ວມກັນທົບທວນໝາກຜົນຂອງການພົວພັນຮ່ວມມືໃນໄລຍະຜ່ານມາ, ໂດຍໄດ້ເນັ້ນໜັກໃສ່ການຮ່ວມມືກັນຕ້ານ ແລະ ສະກັດກັ້ນການກໍ່ຄວາມບໍ່ສະຫງົບຢູ່ຕາມບໍລິເວນຊາຍແດນຂອງສອງປະເທດຢ່າງຈິງຈັງ. ໃນນັ້ນໄດ້ສຸມໃສ່ການຮ່ວມມືກັນແກ້ໄຂບັນຫາເຄັ່ງຮ້ອນຕ່າງໆ, ການສະກັດກັ້ນການລັກລອບເຂົ້າອອກເມືອງຜິດກົດໝາຍ ແລະ ອາຊະຍາກຳຂ້າມຊາດ, ການປາບປາມຂະບວນການຄ້າຂາຍຢາເສບຕິດ, ການຄ້າມະນຸດ, ການຄ້າຂາຍເຖື່ອນ ແລະ ການຄ້າອາວຸດຜິດກົດໝາຍ. ຕໍ່ກັບບັນຫາທ້າທາຍເຫຼົ່ານີ້, ທັງສອງກອງທັບໄດ້ສະແດງຄວາມມຸ່ງໝັ້ນທີ່ຈະສືບຕໍ່ຈັບມືກັນ ຈັດຕັ້ງປະຕິບັດມາດຕະການຕ່າງໆຢ່າງເດັດຂາດ ເພື່ອຜ່ານຜ່າອຸປະສັກ, ແນໃສ່ຮັບປະກັນຄວາມສະຫງົບ ແລະ ຄວາມໝັ້ນຄົງໃຫ້ແກ່ປະຊາຊົນຂອງສອງຊາດ. ຜ່ານການຮັດແໜ້ນການຮ່ວມມືດັ່ງກ່າວ, ສອງກອງທັບໄດ້ກາຍເປັນກຳລັງຫຼັກໃນການປ້ອງກັນ ແລະ ປະກອບສ່ວນເຂົ້າໃນຂົງເຂດເສດຖະກິດສັງຄົມຂອງສອງປະເທດ ໃຫ້ໄດ້ຮັບການພັດທະນາດີຂຶ້ນເປັນກ້າວໆ ແລະ ມີຜົນສຳເລັດເປັນຮູບປະທຳໃນຫຼາຍດ້ານ. ໃນໂອກາດດຽວກັນ, ທ່ານພົນໂທ ວິລະຍຸດ ລັກສິນ ຜູ້ບັນຊາການແມ່ທັບພາກ 2 ກອງທັບລາຊະອານາຈັກໄທ ໄດ້ກ່າວສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ເຕັມໄປດ້ວຍໄມຕີຈິດມິດຕະພາບ. ການມາຢ້ຽມຢາມໃນຄັ້ງນີ້ ຈະເປັນການເສີມຂະຫຍາຍສາຍພົວພັນຮ່ວມມືລະຫວ່າງສອງກອງທັບໃຫ້ມີຄວາມແໜ້ນແຟ້ນຍິ່ງຂຶ້ນ, ເວົ້າລວມ ແລະ ເວົ້າສະເພາະໃນຂົງເຂດວຽກງານການຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນໄທ-ລາວ, ລາວ-ໄທ ໃຫ້ມີຄວາມສະຫງົບປອດໄພ.